ຍດີທຸກຄົນ ກໍມາພົບກັບລາວເນາະ. ມື້ນີ້ເຮົາຈະກັບໄປບ້ານພັກຕົກແຮງ. ມື້ນີ້ຢູ່ປ້ຳນ້ຳມັນ ມັນຕົກແຮງ ນ້ອງເອີຍ. ທາງຢູ່ນ້ຳຢູ ນ້ຳຢູ ບ້ານນ້ຳຢູນີ້ແຫຼະ ນ້ຳຢູແຫຼະ ກຸ່ມນ້ຳຢູນີ້ ຝົນຕົກໜັກ. ຕົກແຮງຂະໜາດເລີຍ. ເອີຍ ດຽວຖ້າຝົນຕົກເຊົາແລ້ວ ຈະເດີນທາງໄປຖ່າຍບັນຍາກາດຕາມເສັ້ນທາງວ່າເປັນຈັ່ງໃດ ທຸກຍາກແບບໃດ ທຸກຍາກສ່ຳໃດ. ໄປກັນເລີຍ ພີ່ນ້ອງເອີຍ. ຫຼັງຈາກທີ່ຝົນຕົກເຊົາແລ້ວ ແລ້ວເຮົາກໍເດີນທາງໄປເນາະ. ດຽວໄປເບິ່ງບັນຍາກາດໃນເສັ້ນທາງ ຕາມເສັ້ນທາງ ສະຕາດກັນກ່ອນ. ໂອ້ຍ ເອົາເບິ່ງ ເອີ ຝົນຕົກ ມີແຕ່ຝົນຕົກເລີຍ. ມີບ້ານ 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 ມີຫຼາຍບ້ານເລີຍ. ທາງເປັນຫີນ ຫີນ ກໍເລີຍຄົບຄັກ. ໂອ້ຍ ເນາະ ດຽວນີ້ຍັງສະບາຍຢູ່ ຄົນຈອດເດີຄົນ ໄປ ໄປເອົາ ທາງໄປດີ. ດຽວໄດ້ຮອດຈຸດທີ່ມັນລຳບາກ. ນີ້ຍັງເປັນດິນດຳ. ພີ່ນ້ອງເອີຍ ວິວທຳມະຊາດເດ້ນີ້. ນີ້ເສັ້ນທາງເມືອງ ນີ້ ລູກຊາຍ ລູກຊາຍ ນີ້ ພາເຮົາໄປ. ໂອ້ຍ ຢາງອ່ອນບໍ່ນີ້ ເຊັກລົດກ່ອນ. ເສັ້ນທາງຝົນຕົກ ພີ່ນ້ອງ ຊົມວິວນີ້. ໂອ້ຍ ເສັ້ນທາງເມືອງເນາະ ໄປເມືອງເດີ ໄປຈະກ່ອນ. ເປັນຈັ່ງໃດ ຝົນຄືວ່າຕົກແທ້ວະ.